ມື້ນີ້ເຮົາມາເມືອງຊຽງດາເນາະ ລວມກັນກັບເມືອງນ້ອຍແຫຼະ ແຕ່ວ່ານີ້ເປັນເມືອງດາໂດຍຕົງເນາະ ທີ່ເຮົາໄດ້ມາຮັບຊົມວິວ ກໍເຄີຍໄປຕັກບາດຫຍັງໃຫ້ອາຈານ ແຕ່ວ່າຕອນນີ້ເຮົາມາເຈີວັດຊຽງດາເນາະ ແຕ່ອັນນີ້ແມ່ນສະພາບບ້ານ ໝູ່ບ້ານຊຽງດາເນາະ ສາມແຍກກໍມີວັດ ພາບທີ່ທ່ານເຫັນ ເອົາຖ່າຍພາບໃຫ້ທ່ານເບິ່ງ ເຮົາຊິເຂົ້າໄປເບິ່ງອາຈານເລີຍນະວ່າເພິ່ນເຮັດຫຍັງເນາະ ນີ້ ອັນນີ້ອາຈານຢູ່ ເພິ່ນຍັງບໍ່ຮູ້ນະ ແຕ່ວ່າເຮົາຊິຖ່າຍ ຕອນນີ້ເພິ່ນກໍໄດ້ສ້າງສາລາໃໝ່ເນາະ ຄືວ່າບ່ອນຈຳສິນ ຈະນັ້ນເຮົາກໍຮູ້ວ່າເຂົາບໍ່ໃຫ້ເບິ່ງ ເຈົ້າ ເຮົາຊິຕາມໄປຫາອາຈານຫຼ້າເລີຍເນາະ ວ່າເພິ່ນເຮັດຫຍັງຢູ່ເຈົ້າ ເຮົາໄປຊົມວິວເລີຍ. ນີ້ກໍມີຈົວນ້ອຍ ເພິ່ນກໍບິຊີ ສະບາຍດີຈົວນ້ອຍ ອັນນີ້ເພິ່ນກໍຄຶກຄັກ ບໍ່ຮູ້ວ່າເພິ່ນຈັດຫຍັງຢູ່ ພວກເຮົາທຸກຄົນກໍ ເຮົາບອກອາຈານຫຼາຍໆເທື່ອແລ້ວ ເຮົາຊິມາຢາມເພິ່ນເນາະ ມື້ນີ້ເຮົາກໍມາເຖິງແລ້ວ ແບບວ່າຕາມຕົວເພິ່ນຈັດການເຮັດນີ້ເຮັດຫຍັງ ຈັ່ງໃດເຮົາຊິໄປຂໍ ສາທຸ ສາທຸ ສະບາຍດີ. ໂດຍ ອັນນີ້ກໍ ສະບາຍດີ. ໂດຍ ຂ້ານ້ອຍ ຂໍໂທດ ອາຈານຄຳຫຼ້າບໍ່ເຈົ້າ? ໂອ້ ແມ່ນອາຈານຄຳຫຼ້າຢູ່ໃສເນາະ? ໂອ້ ມື້ນີ້ເພິ່ນຢູ່ ອໍ ຂໍໂທດ ອາຈານບໍ່ ຫຼືຈົວ? ຄູບາ ຄູບາ ຊື່ຫຍັງເນາະອາຈານ? ຄູບາສີ ຄູບາສີ ເຫັນກັນຕັກບາດນຳເພິ່ນຢູ່ເລີຍໆ ມື້ນີ້ຕັ້ງໃຈມາຢາມອາຈານຫຼ້າເນາະ ບອກເພິ່ນຫຼາຍເທື່ອແລ້ວ ສາທຸ ອັນເພິ່ນຢູ່ສາລາບໍ່? ກຸດ ໂອ້ ກຸດເພິ່ນ ກຸດນີ້ບໍ່? ກຸດໃຫຍ່ໆນີ້ ໂດຍ ມື້ນີ້ອາຈານພາຈົວນ້ອຍຫຍັງເນາະເຈົ້າ? ພາຈົວນ້ອຍກະຍາວ ຍາວ ມັດໄຖ ມັດໄຖ ແຕ່ງຕົ້ນແຕ່ງປາຍເນາະ ອັນນີ້ແມ່ນສາລາບໍ່? ຄູບາ ກຳລັງສ້າງສາລາ ອໍ ສ້າງສາລາ ຫຼືວ່າຫໍແຈກ ໂດຍ ຫໍແຈກເນາະ ມື້ໃດກະວ່າຊິແລ້ວ ຄູບາ? ເປັນງານບຸນນີ້ບໍ່? ໂອ້ ງານບຸນນີ້ຊິກະ ແຕ່ວ່າກະວ່າຈັກເດືອນຈັກປີຈັ່ງຊິມີ? ແມ່ນ ປະມານວັນທີ ໂອ້ ເຮັດວັນທີ 13 14 ໂອເຄ 13 14 ເນາະ ເຮົາກະຊິເລີ່ມປະກາດ ແລະ ອາຈານກະວ່າປີໃດຈັ່ງຊິໄດ້ຂຶ້ນຫຼັງຄາ ຫຼືວ່າເລີ່ມນີ້ ຫຼືມີຮູ້ເວລາບໍ່ເຈົ້າ? ເຮັດສ້າງສາລານີ້ປະມານ 2 ປີ 3 ປີ 2 ປີ 3 ປີເນາະ ໂດຍ ຕາມຄະນະກຳມະການພໍ່ອອກແມ່ອອກທີ່ວ່າບໍລິຈາກເງິນທອງໄດ້ເນາະ ກໍວ່າເງິນຂຶ້ນມື້ໃດກໍລົງມື້ນັ້ນລະເນາະອາຈານ ທຸກຢ່າງກ່ຽວຂ້ອງກັບ ຄ່ອຍສ້າງໄປ ໂດຍ ໂອເຄ ຊັ້ນ ຈັກໜ້ອຍຂ້ານ້ອຍກໍຊິໄປເລາະຖ່າຍວັດເຮົາໜ້ອຍໜຶ່ງເນາະ ຈັກໜ້ອຍອາຈານລາເພິ່ນຊິລົງມາເນາະ ແລ້ວກໍ ທາງເຮົາກໍໄປຖ່າຍວິວໃຫ້ທ່ານຜູ້ຊົມເບິ່ງຕໍ່ ອັນນີ້ແມ່ນຮູບສາລາເນາະ ຖ້າວ່າແລ້ວແລ້ວກໍຊິເປັນຮູບຊົງແບບນີ້ແຫຼະ ເຫັນຢູ່ທັງໜ້າທັງຕາ ອັນນີ້ກໍ ເພິ່ນກໍວ່າ 2 ປີ 3 ປີເນາະ ກໍຊິໄດ້ ຈົວນ້ອຍ ຂໍໂທດ ຈົວ ອາຈານຜູ້ຈັບເຊືອກຫັ້ນ ຊື່ເພິ່ນຊື່ຫຍັງ? ບຸນສີ ອາຈານບຸນສີບໍ່? ອາຈານບໍ່? ເປັນພະບໍ່? ເປັນຄູບາ ແຕ່ຍັງເປັນຈົວຢູ່ເນາະ ຄູບາ ຄູບາເນາະ ຄູບານີ້ ອັນນີ້ນ້າບ່າວກໍບໍ່ເຂົ້າໃຈ ຈົວນີ້ຕ້ອງຈັກພັນສາ ຈົວນ້ອຍ ຂຶ້ນກັບເຮົາບໍ່ ຫຼືວ່າ? ຂຶ້ນກັບເຮົາລະ ແລ້ວຈົວຊື່ຫຍັງເຈົ້າ? ໂກ້ ຮະ? ຈົວໂກ້ ຈົວໂກ້ ລາວວ່າຈົວໂກ້ຊິວ່າຢູ່ຈັກພັນສາເຈົ້າ? ບໍ່ຮູ້ ບໍ່ຮູ້ຄືກັນ ຕອນນີ້ກໍສຶກສາໄປກ່ອນເນາະ ເອົາ ຂຶ້ນເພິ່ນກໍຍັງບໍ່ຮູ້ ນີ້ ແຈກ ອັນນີ້ກໍແມ່ນຮູບ ອັນນີ້ກໍເປັນຮູບຊົງເນາະ ອັນນີ້ມັນໜ້າວັດເນາະເຈົ້າ ໜ້າວັດໂສພັນ ຍັງບໍ່ຮູ້ຊື່ ຈັ່ງໃດເຮົາກໍຍັງບໍ່ຮູ້ຊື່ ອີກຢ່າງໜຶ່ງກໍສະບາຍດີ ໂດຍ ສະບາຍດີ ອາຈານ ອັນນີ້ກໍຍັງບໍ່ຈື່ໜ້າຈື່ຫຍັງ ອາຈານ ຂໍໂທດ ອາຈານ ຮະ? ານຄຳຫຼ້າບໍ່? ແມ່ນ. ໂອ້ ນີ້ເດ້ອາຈານຄຳຫຼ້າ ຜູ້ເຮົາຕາມຫາວ່າຊິມາຢາມເພິ່ນຫຼາຍເທື່ອເດ້. ມື້ນີ້ຂ້ານ້ອຍກະແບ່ງເວລາມາຫາອາຈານ ມາຖ່າຍຮູບຖ່າຍຫຍັງ ໄປອອກຊ່ອຍກັນໜ້ອຍໜຶ່ງ ຜ່ານທາງລາວແຄນາດາມີເດຍເນາະ. ອາຈານຫຼ້າເຮົາກະເປັນອາຈານຂອງນ້າສາວ ນ້າສາວຄັນຫອງເນາະ ທີ່ຕອນນີ້ອາໄສຕັກບາດແທນເພິ່ນຊ່ວງຢູ່ນີ້. ໂດຍ ເມື່ອກີ້ນີ້ຂ້ານ້ອຍກໍມາຖາມຈົວນ້ອຍກັບທ່ານໜ້ອຍໜຶ່ງເລື່ອງສາລາເຮົາ ແມ່ນບໍ່ອາຈານ? ຂໍໂທດລະ ອາຈານຂໍໃຫ້ຂໍ້ມູນ ອາຈານທັກໄປເລີຍ. ອັນນັ້ນ ເອົາໄວ້ເຖາະອາຈານ. ໂດຍ ກໍບໍ່ມີຫຍັງ ມີແຕ່ວ່າຂ້ານ້ອຍບໍ່ຖາມຫຍັງ ມີແຕ່ວ່າສາລາຈຸດປະສົງເຮົາສ້າງມານີ້ ຖ້າວ່າຈັກປີໃດ ມື້ໃດຊິແລ້ວ ອາຈານພໍ ອັນຕອນນີ້ກໍຍັງບໍ່ຮູ້ ອັນຍັງບໍ່ຮູ້ເນາະ ແມ່ນ ເພາະວ່າມັນຫຼາຍປັດໄຈ ປັດໄຈ ແມ່ນ ອັນນີ້ເນາະ ສຳຄັນ ປັດໄຈນະ ຫຼາຍຕອນຫຼາຍນະ ໂດຍ ເຮົາກໍສ້າງໄປເທື່ອລະໜ້ອຍ ເພາະວ່າ ໂດຍ ເພື່ອວ່າສ້າງເທື່ອດຽວມັນກໍບໍ່ດອນເນາະ ມີແຕ່ຄ່ອຍຫຍັບໄປນັ້ນໄປເທື່ອລະໜ້ອຍຊັ້ນນະ. ເວົ້າງ່າຍໆ ກໍອາຈານໝາຍເຖິງວ່າເງິນມາມື້ໃດກໍແລ້ວມື້ນັ້ນແຫຼະເນາະ ແມ່ນ ຕາມເສດຖະກິດ ຫຼືວ່າ ແມ່ນ ພໍອອກ ແມ່ນ ອອກ ປັດໄຈ ມາຊ່ວຍຊັ້ນນະ. ເອົາ ຂ້ານ້ອຍອາດຊິບໍ່ໄດ້ໃສ່ຊ່ອຍທັງເງິນທັງທອງ ແຕ່ວ່າຂ້ານ້ອຍກໍຊິພະຍາຍາມປະສານງານຂ້າມແຄນາດາ ອາເມລິກາ ຝຣັ່ງເສດ ຊ່ອຍກັນ ເພື່ອພີ່ນ້ອງຢູ່ເມືອງນອກເມືອງນາເນາະ ໂດຍ ມາຢາມອາຈານຫຼ້າແດ່ ທີ່ເມືອງນ້ອຍຊຽງດາແຫຼະ. ໂດຍ ແມ່ນແຫຼະ. ອັນຄັນວ່າອາຈານຫຼ້າ ຄັນວ່າພີ່ນ້ອງເຮົາຕ່າງປະເທດຢາກມາຢາມວັດ ອັນນີ້ເຂົາເຈົ້າເອີ້ນວັດຊື່ຫຍັງອາຈານ? ວັດອັນສີສະຫວາດ ບ້ານຊຽງດາ. ບ້ານຊຽງດາ. ແມ່ນ ບ້ານຊຽງດາ. ເວົ້າງ່າຍໆເອີ້ນ ເວົ້າມາວັດອັນຊຽງດາເລີຍ. ມາວັດຊຽງດາເນາະ ແຕ່ວ່າ ມີແຕ່ບ່ອນດຽວນີ້ ໂດຍ ວັດອັນໃຫຍ່ ວັດໃນບ້ານບັດນີ້. ໃນບ້ານຊຽງດາກໍວ່າໃຫຍ່ທີ່ສຸດແລ້ວເນາະ ແມ່ນໆ ແລ້ວກໍຫາງ່າຍ ຄັນວ່າວັດຊຽງດາກໍມານີ້ແຫຼະເນາະ. ໂດຍ ສາມແຍກເນາະອາຈານ. ໂດຍ ສາມແຍກວົງວຽນ. ສາມແຍກວົງວຽນນີ້ ເມື່ອກີ້ເຮົາກາຍໄປ ວົງວຽນ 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 ວົງວຽນນ້ອຍ. ໂດຍ ເອົາອີກໜຶ່ງ ອາຈານລາວກໍໄດ້ຕັກບາດນຳເພິ່ນຊຸມື້ ເກືອບຊຸມື້ເນາະ ຕາມຂ້ານ້ອຍຢູ່ ເພິ່ນກໍມາ ອັນແສງດາວກໍໄປນັ່ງຕັກບາດແທນນ້າສາວ ຕອນນີ້ເພິ່ນກໍບໍ່ສະບາຍ ໝາຍເຖິງການໄປການມາ ໄປໄກກໍບໍ່ໄດ້ ຢູ່ດົນກໍບໍ່ໄດ້ ກໍເລີຍຕັກບາດແທນນ້າສາວເນາະ. ອັນຂໍຖາມເລື່ອງລາວອາຈານຫຼ້າໜ້ອຍໜຶ່ງເນາະ ອັນນີ້ກໍຂໍໂທດເຈົ້າອາວາດຫຼາຍໆ ແຕ່ວ່າຮູ້ຈັກນຳອາຈານຫຼ້າ ກໍຂໍຊິຂໍຖາມເລື່ອງອາຈານຫຼ້າ. ອາຈານຫຼ້າບວດມາຈັກພັນສາແລ້ວເຈົ້າ? ປະມານໄດ້ 7 ພັນສານີ້ເນາະ. 7 ພັນສາ ພັນສານີ້ສຳລັບຄົນຕ່າງປະເທດນີ້ 7 ພັນສານີ້ໝາຍເຖິງ 7 ປີບໍ່? ແມ່ນ. ໂອ້ ອາຈານກະ 7 ປີແລ້ວເດ້ເນາະ. ແລ້ວຖາມອີກຢ່າງໜຶ່ງ ອາຈານໄດ້ຢູ່ວັດນີ້ມາຈັກພັນສາແລ້ວ? ມາໄດ້ 3 ພັນສານີ້. ໂອ້ ນີ້ 3 ພັນສາເນາະ. ໂອ້ ແລ້ວຕະກີ້ຕະກົກເປັນເຄົ້າອາຈານຢູ່ວັດໃດ? ຢູ່ໝູ່ບ້ານໃດ? ສີສະຫວາດ ເມືອງຈັນທະບູລີ. ສີສະຫວາດບໍ່? ຈັນທະບູລີເນາະ. ເມືອງຈັນທະບູລີ ຢູ່ລຸ່ມປະຕູໄຊ. ໂອ້ ຢູ່ລຸ່ມອັນສຳນັກງານນາຍົກ. ໂອ້ ຢູ່ໃກ້ໆວັດເມືອງບໍ່? ວັດ ແມ່ນ ວັດໃນເມືອງ ອັນໃຈ ອັນເມືອງອັນໃຫຍ່ຂອງນະຄອນຫຼວງເມືອງຈັນທະບູລີ. ໂອ້ ສະນັ້ນອາຈານເຄີຍໄປບິນທະບາດໄກບໍ່? ໄກທີ່ສຸດນອກຈາກເມືອງລາວນີ້ໄກສ່ຳໃດອາຈານ? ໜ້ອຍ. ເຄີຍບິນທະບາດໄກປານໃດ? ກໍ ໂດຍ ກໍໄກຢູ່ ເພາະວ່າຢູ່ທາງອັນ ໂດຍ ສີສະຫວາດເນາະ ເພິ່ນກໍອ້ອມແຕ່ອັນສີສະຫວາດໜ້າໄຮ່ດຽວ ຈົນມາຮອດລາວໂທລະຄົມ ອ້ອມມາໃສ່ອັນ ໂດຍ ຈົນມາຮອດອັນວັດແຫຼະ ໂດຍ ມັນໄກສຸດແຫຼະ. ໄກສຸດແຫຼະ. ແມ່ນ. ໂອເຄ ກໍດີ ມີສາມສາຍ ມີອັນ ໂດຍ ມີອັນທາງວັດອັນສີສະເກດ ສີສະເກດ ແມ່ນ ວັດສີສະເກດກັບວັດອັນທາດຝຸ່ນ ທາດຝຸ່ນ ແມ່ນ ມາໂຮມສາຍດຽວຢູ່ວັດຕອນນັ້ນ ໂດຍ ໄກ ໂດຍ ແມ່ນ ຕອນບິນບາດນະ. ໂດຍ ແມ່ນ ແລ້ວກໍມາຕື່ມຊະນີ້ລະແມ່ນໄປທາງຫຼວງຊຳຊ້າງພຸ້ນ. ຫຼວງຊຳຊ້າງ ຂ້ານ້ອຍກໍຍັງບໍ່ຮູ້ວ່າຫຼວງຊຳຊ້າງຢູ່ໃສ. ໄປທາງ ຄັນວ່າລະ ຂ້ານ້ອຍເນາະ ອອກລາວນີ້ແຕ່ອາຍຸ 6 ປີ. ໂອ້ ປ.1 ຍັງບໍ່ຈົບ ພໍພາຂ້າມນ້ຳຂອງໄປກ່ອນ ແລ້ວກໍໄປເມືອງໄທເກືອບ 2 ປີປາຍ. ຫຼັງຈາກນັ້ນກໍໄປແຄນາດາແຕ່ 79 ຈົນຮອດເທົ່າຊຸມື້ນີ້ລະ. ໂດຍ ກໍມາ ໄດ້ສ້າງຄອບຄົວແລ້ວ? ສ້າງແລ້ວ ແຕ່ຕອນນີ້ກໍເສລີ. ໝາຍເຖິງກໍໝາຍເຖິງ ສ້າງບໍ່ເກີດເຮົາກະບໍ່ເປັນຫຍັງເນາະ. ແຕ່ລະຄົນເຮົາບໍ່ຮູ້ວ່າ ຄືເຮົາເຮັດທຸລະກິດ ເຮົາບໍ່ຮູ້ວ່າເຮົາຊິເຮັດໄດ້ມື້ໃດເນາະ ເຮັດດີສ່ຳໃດເຮົາກໍບໍ່ຮູ້ ແຕ່ວ່າໄດ້ສ່ຳນັ້ນກໍໂອເຄ. ຕອນນີ້ດີຢ່າງໜຶ່ງ ເພາະວ່າຂ້ານ້ອຍ ຄັນເວົ້າທາງແຄນາດາເນາະ ກະຂ້ານ້ອຍເຄີຍ ກະບໍ່ແມ່ນ ສ່ວນຫຼາຍຂ້ານ້ອຍມັກຊ່ອຍນຳເຫື່ອແຮງ ພາອາຈານເຮັດນັ້ນເຮັດນີ້ ໂດຍ ແລ້ວກະ ໂອ້ ຕອນນີ້ເພິ່ນແກ່ໂຕະແກ່ຕັ່ງເນາະ ມາ ໂດຍ ໂອ້ ໂອ້ ແປວ່າໃກ້ແລ້ວຕົວະນີ້ເນາະອາຈານ 13 14 ເພິ່ນຊິເຮັດບຸນແລກເນາະ ທີ່ວ່າປັດຈິດປັດໄຈ ໂດຍ. ຕອນນີ້ລະເປັນອັນ ເພິ່ນເຮັດອັນງານຜ້າປ່າ ແລ້ວກະ ໂອ້ ຜ້າປ່າ ແຜ່ອັນພະໄຕປິດົກຕົວນີ້ ພະໄຕປິດົກ ແລ້ວກະອັນ ເພື່ອສົມທົບອັນສ້າງທຶນ ສ້າງທຶນມາຊ່ອຍວັດຕໍ່. ໂດຍ ອັນນັ້ນນີ້ປັດໄຈເອົາໝາຍເຖິງຈັ່ງໃດອາຈານ? ຄືວ່າຜູ້ສົງ ຫຼືວ່າພໍ່ອອກແມ່ອອກຢາກສ້າງບຸນສ້າງທຳນຳ ໂດຍ ທີ່ວ່າອັນນ່າ ປັດໄຈນີ້ໝາຍເຖິງຈັ່ງໃດອາຈານ? ປັດໄຈນີ້ແດງໆ ຮ່ວມອັນໂມທະນານຳເພິ່ນກໍ ອໍ ຮ່ວມໂມທະນາເນາະ ຂຶ້ນກັບອັນນ້ຳໃຈສັດທາ ຜູ້ແສນໜຶ່ງບໍ່ ຜູ້ 50 ບໍ່ ຜູ້ໃດກໍວ່າຢາກສຳເລັດຫຼາຍກໍ ຫຼາຍກໍແຮ່ງດີຊັ້ນນະ. ປັດໄຈນີ້ວ່າເພິ່ນບໍ່ບອກວ່າເທົ່າໃດເນາະ ຕາມພໍ່ອອກແມ່ອອກສັດທາໄດ້ເນາະ ເຮົາບໍ່ ເຮົາມີແຕ່ວ່າພໍ່ອອກແມ່ອອກປັດໄຈເທົ່າໃດ ແລ້ວວັດເຮົາກໍຊິໄດ້ແລ້ວງ່າຍ. ອັນນີ້ແມ່ນ ຂໍໂທດ ອັນນີ້ແມ່ນເຈົ້າອາວາດ ໂດຍ ເປັນເຈົ້າອາວາດ ເດີ ເຮົາກໍບໍ່ຮູ້ຈັກ ມີນ້າສາວເວົ້າຊື່ນາຍນາມເພິ່ນກໍ ໂດຍ ອາຈານ ຊື່ພະອາຈານລຸງຈັນ ວົງພາສີ ວົງພາສີ ໂດຍ ເປັນປະທານ ອປສ ແຂວງຜົ້ງສາລີ. ໂອ້ ໂດຍ ແມ່ນ ນະ ເພິ່ນເປັນເຈົ້າອະທິການວັດຢູ່ວັດອັນຊຽງດາຫັ້ນ. ໂອ້ ວັດຊຽງດາ ໂດຍ ວັດສີສະຫວາດ ບ້ານຊຽງດາ. ເບິ່ງຮູບຊົງເພິ່ນກະໜຸ່ມໆເນາະ. ແມ່ນ ຄັນກະຢ່າເວົ້າເດ້ ຂ້ານ້ອຍກໍເປັນລູກສິດອາຈານສະຫຼັດ ຢູ່ວັດໂສຄຳ ແຕ່ນ້ອຍແບບມີແຕ່ເພິ່ນລະໄປນັ່ງເຝົ້າເພິ່ນ ເພິ່ນກະບາງເທື່ອກະຂໍໂທດໄປນອນນຳ ໝາຍເຖິງຂ້ານ້ອຍບາງເທື່ອກໍໄປນອນນຳສາລານຳຈົວເນາະ ແຕ່ກີ້ຂ້ານ້ອຍ 4-5 ປີເນາະ ເປັນເດັກນ້ອຍໄປວັດແມ່ກໍໄປຕັກບາດ ເພິ່ນວ່າ ນອນນີ້ແຫຼະເນາະ ນອນກໍນອນ ແບບວ່າເປັນສິດເກົ່າຂອງອາຈານສະຫຼັດວັດໂສຄຳ ວ່າແຕ່ກີ້ຂ້ານ້ອຍຢູ່ພຸ້ນເດ້ ຕອນຊິໄປຕອນກາງຄືນ ໂດຍ ອັນພະອາຈານລາວສະເດັດນັ້ນບໍ່? ເພິ່ນບໍ່ຢູ່ແລ້ວ ອາຈານສະຫຼັດ ຊື່ເລ່ນເພິ່ນ ເພິ່ນກໍດັງລະ ວັດໂສຄຳແຕ່ກີ້ເປັນແປ້ນເປັນໄມ້ເນາະ ສະໄໝຕີກອງເພນ ເຮັດເຂົ້າປາດເຂົ້າຫຍັງກະ ໂອ້ ນີ້ເນາະ ອັນ ແມ່ນ ໆ ເຈົ້າອາວາດ ໂດຍ ເຮົາກໍບໍ່ຄຸ້ນບໍ່ຊິນນຳເພິ່ນ ຄຸ້ນຊິນນຳແຕ່ອາຈານນີ້ ເຮົານີ້ລະ ເຮົາກໍຖືວ່າເນາະ ບຸນເຮົາເຈີກັນ ເຮົາກໍມາຮູ້ຈັກເພິ່ນເນາະ ເຈີກັນ ອາຈານລາເນາະ ອາຈານລາ ຂໍຊື່ເຕັມໆໜ້ອຍໜຶ່ງ. ຊື່ພະອັນ ເອີ້ນຄູບາກໍໄດ້ ຄູບາອຸ່ນຫຼ້າ ຊື່ແທ້ ອຸ່ນຫຼ້າ ແຕ່ວ່າມາຢູ່ນະຄອນຫຼວງເຂົາເອີ້ນແຕ່ຄູບາຫຼ້າ. ຄູບາຫຼ້າ ຄືນ້າສາວແນະນຳຄູບາຫຼ້າແມ່ນແຫຼະ. ໂດຍ ຊື່ຄູບາຫຼ້າ ລາວຮູ້ໝົດ ລາວຢູ່ບ້ານ. ໂດຍ ເອົ້າ ຈັ່ງໃດກໍຂອບໃຈອາຈານຄູບາ ອູຫຼ້າ ອຸ່ນຫຼ້າ ອຸ່ນຫຼ້າ. ສຳນຽງຄືບ້ານເກີດຢູ່ໃສອາຈານ? ຢູ່ຊຳເໜືອ ແຂວງ ໂອ້ ຊຳເໜືອ ຊຳເໜືອຂ້ານ້ອຍກໍບໍ່ຮອດຈັກເທື່ອ. ຢາກມາເທື່ອໜ້າ ຢາກໄປຢູ່ເດ້. ບໍ່ແນ່ເນາະ ບາງເທື່ອອາດຊິຕິດລົດເປັນສັງກະລີໄປນຳອາຈານ ໄປຫຼິ້ນບ້ານເພິ່ນ. ເພາະວ່າຢູ່ແຄນາດາຂ້ານ້ອຍຕິດຕາມອາຈານໄປຕະຫຼອດ ບາງເທື່ອກໍສີ່ ຫົກ ເຈັດວັດ. ໂດຍ ສະບາຍດີອາຈານ ຫຼວງປູ່. ໂດຍ ຈັ່ງຊັ້ນແຫຼະເນາະ. ເອົາ ອາຈານອຸຫຼ້າ ອຸດຫຼ້າ ອຸ່ນ ອຸ່ນ ອຸ່ນເນາະ ອຸ່ນ ແບບວ່າອຸ່ນ ບໍ່ເຢັນບໍ່ຮ້ອນ ອຸ່ນ ອຸ່ນຫຼ້າ. ໂດຍ ຂ້ານ້ອຍ ເອົາ ກໍຂອບໃຈອາຈານອຸ່ນຫຼ້າຫຼາຍໆ ທີ່ໃຫ້ຂໍ້ມູນ ທີ່ວ່າຕອນນີ້ເພິ່ນກໍເຮັດບຸນກຸສົນສ້າງຫໍແກກເນາະ ອັນນີ້ເຂົາເຈົ້າ ແມ່ນ ຫໍແກກ ສາລາ ໂຮງທຳ. ໂອ້ ຫໍແກກກັບສາລາ ສາລາກັບຫໍແກກນີ້ຕ່າງກັນບໍ່ອາຈານ? ບໍ່ຕ່າງ ເພາະວ່າຂ້ານ້ອຍເປັນ ເຂົາວ່າກັນເດັກໃໝ່ ອາດຊິຢູ່ ແຕ່ວ່າເລື່ອງ ສາລານີ້ແມ່ນບ່ອນທີ່ອອກຕົນເຕົ້າໂຮມ. ໂອ້ ສາລາໂຮງທຳ ແບບວ່າ ອັນເວລາເພິ່ນຟັງທຳນີ້ເນີລະແມ່ນຢູ່ສາລາ. ຕອນນີ້ກະ ສິມນະ ສິມ ຂຶ້ນໂບດ. ໂອ້ ສິມນີ້ທີ່ວ່າເຮົາຈະບວດ ຫຼືວ່າ ແມ່ນ ພະສົງພາ ລົດນ້ຳພະເນາະ ເຮົາຊິໄປສິມ. ໂດຍ ເອົາ ອັນນີ້ກະອາຈານຄຳຫຼ້າເນາະ ຫຼາຍວັດທັງໂທຣອນໂຕ ແຄນາດາບໍ. ອັນນີ້ເຈີອາຈານອຸ່ນຫຼ້າເນາະ ຈາກວັດເມືອງຊຽງດາ ຫຼືວ່າຊື່ຂ້ານ້ອຍກໍບໍ່ຈື່ດອກ ຊື່ວັດນີ້ ເອົາເຕັມໆ ເອີ້ນ ຊື່ວັດສີສະຫວາດ ວັດສີສະຫວາດ ບ້ານຊຽງດາ ບ້ານຊຽງດາ ແມ່ນ ວັດສີສະຫວາດ ບ້ານຊຽງດານະ ເຂົາຮູ້ໝົດເລີຍ. ໂດຍ ເອົາ ນິມົນພໍ່ອອກແມ່ອອກ ຫຼືວ່າ ໂດຍ ອັນຄົ້ນຫາທາງອັນກູເກີນກໍໄດ້ ກູກູກໍໄດ້ ກູເກີນເນາະ ຢູ່ເມືອງລາວ ຫຼືວ່າອັນແຜນທີ່ເອີ້ນວ່າ ຮຽບຮ້ອຍແລ້ວ. ເອົາ ວັດຊຽງດາລະ ໂດຍ ຂຶ້ນເນາະ ມີແຕ່ບ່ອນດຽວ. ໂດຍ ລົດມາໄດ້. ໂດຍ ກູກູມາເລີຍ. ເອົາ ຈັ່ງໃດຂ້ານ້ອຍກໍຊິເສີມເຕີມຂໍ້ມູນຕາມຂ້ານ້ອຍຮູ້ ວັດຊຽງດາ ໂດຍສະເພາະອາຈານອຸ່ນຫຼ້າ ຈາກເມືອງຊຽງດາ. ອັນນີ້ກໍເອົາ ອີກເທື່ອໜຶ່ງຂອບໃຈອາຈານຫຼາຍໆ ທີ່ໃຫ້ຂໍ້ມູນສຳລັບລາວແຄນາດາມີເດຍມື້ນີ້ເນາະ. ເຈົ້າ ເອົາ ຂໍໃຫ້ອາຍຸໝັ້ນຂວັນຍືນອາຈານ ໂຊກດີ. ໂດຍ ເຈີກັນມື້ໜ້າມື້ໃນ ແລ້ວກະຈົບ ປິດສາກ.